ສະບາຍດີ FC ໄຂ່ໄກ່ຂະໜົມຫວານເນາະ. ເຮົາຈະມາສົນທະນາເລື່ອງໄກ່ມື້ນີ້. ເຮົາຈະເວົ້າເລື່ອງໄກ່ທີ່ມີອາການກິນນ້ຳຫຼາຍເນາະ ເກີດຈາກສາເຫດຫຍັງແດ່. ໜຶ່ງ ເກີດຈາກການກິນອາຫານເສີມ ຢາບຳລຸງຫຼາຍເກີນໄປເນາະ ເຮັດໃຫ້ໄຕທຳງານໜັກເນາະ. ໄກ່ກໍຕ້ອງກິນນ້ຳເຂົ້າໄປຫຼາຍໆ ເພື່ອໄປເຈືອຈາງອາຫານທີ່ບຳລຸງໄດ້ຮັບຫຼາຍເກີນໄປເນາະ. ສອງ ກິນສະໝຸນໄພຕ່າງໆ ທີ່ມີສາເຫດເຮັດໃຫ້ອາການຮ້ອນໃນເນາະ. ສະໝຸນໄພທີ່ມີອາການໂລດຮ້ອນເນາະ ຮ້ອນໃນ ເຮັດໃຫ້ໄກ່ກິນນ້ຳຫຼາຍເນາະ. ສາມ ແມ່ນເກີດຈາກການປ່ວຍເນາະ ການອອກທ້ອງ ທ້ອງເສຍ ເຮັດໃຫ້ອາການໄກ່ເສຍນ້ຳ ເສຍແຮ່ທາດ ເສຍເກືອເນາະ ໄກ່ກໍກິນນ້ຳຫຼາຍຄືກັນເນາະ. ຫ້າ ເກີດຈາກອາກາດຮ້ອນ ຮ້ອນຈັດ ກໍກິນນ້ຳເຂົ້າໄປເນາະ ເພື່ອລະບາຍຄວາມຮ້ອນເນາະ. ຫົກ ເກີດຈາກພາວະໂລຫິດຈາງເນາະ ໄກ່ເລືອດຈາງໜ້າຈະຊິບໍ່ແດງເຕັມຮ້ອຍປານໃດເນາະ ໂລຫິດຈາງກໍກິນນ້ຳເຂົ້າໄປຫຼາຍຄືກັນເນາະ ເພື່ອໄປບຳບັດເລືອດເນາະ ເຮັດໃຫ້ຟື້ນຟູເມັດເລືອດແດງເນາະ. ເອົາ ນີ້ສິ່ງທີ່ກ່າວລົງໄປຂ້າງເທິງນີ້ກໍເປັນສາເຫດທີ່ໄກ່ກິນນ້ຳຫຼາຍເນາະ. ມີຫຍັງກໍຝາກຕິດຕາມດູແລໄຂ່ໄກ່ຂະໜົມຫວານແດ່ເດີ FC ມີຫຍັງກໍຄອມເມັນ.